ເຫັນແລ້ວສະເທືອນໃຈຢ່າງແຮງ, ສາວ ສປປ ລາວ ອາຍຸ 22 ປີ ກອດໂລງສົບສາມີຢູ່ໜ້າດ່ານມຸກດາຫານທັງຄືນ, ຫຼັງຂໍຄວາມເຫັນໃຈດ້ານມະນຸດສະທຳຈາກເຈົ້າໜ້າທີ່ປະຈຳດ່ານ, ແຕ່ບໍ່ໄດ້ຮັບຄວາມເຫັນໃຈ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການສະເທືອນຂວັນສະເທືອນໃຈທີ່ເກີດຂຶ້ນຢູ່ຝັ່ງໄທ, ແຕ່ວ່າເປັນຄົນລາວຂອງເຮົາ ທີ່ວ່າເປັນຜູ້ທີ່ຢູ່ໃນເຫດການເນາະ, ກໍຄືເຫັນແລ້ວສະເທືອນໃຈຢ່າງແຮງກັບສາວ ສປປ ລາວ ອາຍຸພຽງແຕ່ 22 ປີ ຕ້ອງກອດໂລງສົບສາມີຢູ່ໜ້າດ່ານມຸກດາຫານທັງຄືນ, ຫຼັງຂໍຄວາມເຫັນໃຈດ້ານມະນຸດສະທຳຈາກເຈົ້າໜ້າທີ່ປະຈຳດ່ານ, ແຕ່ວ່າບໍ່ສາມາດທີ່ຈະຜ່ານໄດ້ ກໍຄືບໍ່ໄດ້ຮັບຄວາມເຫັນໃຈ. ຕາມການລາຍງານຂ່າວຂອງແຟນເພຈສຳນັກຂ່າວ CIA Thailand ໃຫ້ຮູ້ວ່າ ເກີດພາບສະເທືອນໃຈໜ້າດ່ານມຸກດາຫານ, ພັນລະຍາສາວ ສປປ ລາວ ກໍຄືອາຍຸ 22 ປີ ຕ້ອງນັ່ງເຝົ້າໂລງສົບຂອງສາມີຢູ່ແຄມຟຸດບາດທັງຄືນ, ຫຼັງພາສົບຂອງສາມີກັບບ້ານເກີດບໍ່ໄດ້ ເພາະວ່າດ່ານພົມແດນມຸກດາຫານໄດ້ປິດກ່ອນທີ່ສົບຈະມາຮອດ. ເປັນເຫດໃຫ້ສາວ ສປປ ລາວ ຄົນດັ່ງກ່າວ ຕ້ອງໄດ້ເຝົ້າສົບຂອງສາມີທັງຄືນຕາມລຳພັງ. ວັນທີ 22 ພຶດສະພາ 2026 ເກີດເຫດການສຸດສະເທືອນໃຈ ກໍຄືບໍລິເວນໜ້າດ່ານຊາຍແດນມຸກດາຫານ ຂົວມິດຕະພາບລາວໄທແຫ່ງທີ 1 ຂໍອະໄພ ແຫ່ງທີ 2 ກໍຄືມຸກດາຫານ ແຂວງສະຫວັນນະເຂດ ເມື່ອຍິງສາວ ສປປ ລາວ ອາຍຸ 22 ປີ ຕ້ອງໄດ້ນັ່ງເຝົ້າສົບທີ່ວ່າບໍ່ມີວິນຍານຂອງສາມີຢູ່ແຄມຟຸດບາດ ໜ້າດ່ານຊາຍແດນຂ້າມຄືນ ກໍຄືຕັ້ງແຕ່ຊ່ວງເວລາກາງຄືນ ກໍຄືຕອນເດິກຈົນຮອດຕອນເຊົ້າວັນທີ 23 ພຶດສະພາ 2026 ຫຼັງບໍ່ສາມາດທີ່ຈະນຳສົບເດີນທາງກັບປະເທດລາວໄດ້ທັນເວລາກ່ອນທີ່ດ່ານປິດ, ສ້າງຄວາມຫົດຫູ່ ແລະ ກະສະເທືອນໃຈໃຫ້ແກ່ຜູ້ທີ່ວ່າພົບເຫັນເປັນຢ່າງຍິ່ງ. ຊາບຊື່ຍິງຄົນດັ່ງກ່າວກໍຄືນາງ ດວງ ສີສະໝຸດ ອາຍຸ 22 ປີ ປະຊາຊົນແຂວງສະຫວັນນະເຂດ ກະເປັນຄົນ ສປປ ລາວເນາະ. ສ່ວນຜູ້ເສຍຊີວິດກໍຄືທ້າວ ສັນ ວິໄລວົງ ອາຍຸ 30 ປີ ເຊິ່ງວ່າເສຍຊີວິດຈາກພາວະຫົວໃຈລົ້ມເຫຼວ ຂໍອະໄພ ໃນລະຫວ່າງເຂົ້າຮັບການຮັກສາຢູ່ໂຮງໝໍຕຳຫຼວດກຸງເທບມະຫານະຄອນ. ພາຍຫຼັງສາມີເສຍຊີວິດ, ນາງ ດວງ ໄດ້ເດີນທາງພ້ອມກັບຍາດພີ່ນ້ອງ ນຳສົບຜູ້ເສຍຊີວິດຈາກກຸງເທບມະຫານະຄອນ ເພື່ອກັບໄປປະກອບພິທີທາງສາສະໜາຢູ່ບ້ານເກີດໃນແຂວງສະຫວັນນະເຂດ. ແຕ່ເມື່ອເດີນທາງມາເຖິງດ່ານຊາຍແດນມຸກດາຫານ ໃນຊ່ວງກາງເດິກ ກັບບໍ່ສາມາດທີ່ຈະເດີນທາງຂ້າມຂົວມິດຕະພາບລາວໄທແຫ່ງທີ 2 ໄດ້ ເພື່ອໄປຍັງຝັ່ງ ສປປ ລາວ ເນື່ອງຈາກວ່າດ່ານຊາຍແດນໄດ້ປິດໃຫ້ບໍລິການຕັ້ງແຕ່ເວລາ 22 ໂມງກາງຄືນ. ລາຍງານລະບຸວ່າ ຍາດພີ່ນ້ອງໄດ້ພະຍາຍາມທີ່ຈະປະສານຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດມຸກດາຫານ ເຊິ່ງໄດ້ຮັບຄວາມອະນຸເຄາະອະນຸຍາດໃນສ່ວນທີ່ກ່ຽວຂ້ອງ, ແຕ່ເມື່ອໄປຕິດຕໍ່ຂໍຜ່ານພິທີການກັບເຈົ້າໜ້າທີ່ພາສີຂອງມຸກດາຫານ ກັບບໍ່ສາມາດດຳເນີນການໄດ້ ເນື່ອງຈາກວ່າເປັນເວລານອກໂມງລັດຖະການ ແລະ ກະບໍ່ສາມາດທີ່ຈະກວດສອບເອກະສານຕາມຂັ້ນຕອນຂອງພາສີໄດ້. ດ້ວຍເຫດນີ້ ຍາດພີ່ນ້ອງຈຶ່ງຈຳໃຈຈຳເປັນຕ້ອງໄດ້ນຳໂລງສົບລົງຈາກລົດ ຕັ້ງໄວ້ບໍລິເວນຟຸດບາດ ໜ້າປະຕູທາງເຂົ້າດ່ານຊາຍແດນມຸກດາຫານ ໂດຍມີການຕັ້ງຕະກຽງ ແລະ ກະກະຖາງທູບ ແລະ ກະຂວດນ້ຳໄວ້ເທິງໂລງ. ໃນຂະນະທີ່ນາງ ດວງ ນັ່ງເຝົ້າຮ່າງສາມີເນາະ ກໍຄືເຝົ້າສົບສາມີດ້ວຍຄວາມໂສກເສົ້າຕະຫຼອດທັງຄືນ ທ່າມກາງສາຍຕາຂອງຜູ້ຄົນທີ່ວ່າພົບເຫັນຕ່າງກໍຮູ້ສຶກສະເທືອນໃຈ. ຈົນກະທັ່ງຮອດເວລາ 8 ໂມງຂອງວັນທີ 23 ພຶດສະພາ 2026 ລົດກູ້ຊີບຂອງຊາວຕະມົນບໍລິການຮັບສົ່ງຈາກເມືອງຈຳພອນຂອງແຂວງສະຫວັນນະເຂດ ໄດ້ເດີນທາງຂ້າມຂົວມິດຕະພາບລາວໄທແຫ່ງທີ 2 ກໍຄືສະຫວັນນະເຂດມາມຸກດາຫານ ເພື່ອໄປຮັບສົບຂອງຜູ້ເສຍຊີວິດ ເພື່ອນຳໄປປະກອບພິທີທາງສາສະໜາຢູ່ບ້ານເກີດ ທ່າມກາງຄວາມໂລ່ງໃຈຂອງຄອບຄົວ ຫຼັງຈາກທີ່ຕ້ອງເຝົ້າ ແລະ ກໍລໍຖ້າຂ້າມຄືນກັບໂລງສົບດັ່ງກ່າວ. ເຫດການດັ່ງກ່າວໄດ້ກາຍເປັນກະແສວິພາກວິຈານໃນໂລກໂຊຊຽວ, ໃນໂລກອອນລາຍຢ່າງກວ້າງຂວາງ, ໂດຍຫຼາຍຄົນໄດ້ສະແດງຄວາມເຫັນອົກເຫັນໃຈຕໍ່ກັບຄອບຄົວຂອງຜູ້ເສຍຊີວິດ, ພ້ອມທັງຕັ້ງຄຳຖາມເຖິງແນວທາງການອຳນວຍຄວາມສະດວກໃນກໍລະນີສຸກເສີນດ້ານມະນຸດສະທຳ ກໍຄືບໍລິເວນດ່ານຊາຍແດນຈັງຫວັດມຸກດາຫານນັ້ນເອງເນາະ. ອັນນີ້ເປັນເຫດທີ່ຫຼາຍຄົນເຫັນແລ້ວກໍຮູ້ສຶກສະເທືອນຂວັນສະເທືອນໃຈເນາະ, ແອບງົງກັບເລື່ອງນີ້ສົມຄວນ. ເຈົ້າໜ້າທີ່ດ່ານສາມາດຜ່ານໄດ້ ກໍຄືເຈົ້າໜ້າທີ່ປະຈຳດ່ານສາມາດໃຫ້ຜ່ານໄດ້, ແຕ່ວ່າເຈົ້າໜ້າທີ່ພາສີບໍ່ສາມາດໃຫ້ຜ່ານໄດ້. ຄືເຮົາເອງກໍບໍ່ເຂົ້າໃຈ, ຢາກຂໍຖາມໜ້ອຍໜຶ່ງ ສຳລັບຜູ້ທີ່ວ່າມີຄວາມຮູ້ວ່າ ສົບຄົນຕາຍເວລາຜ່ານດ່ານ ມັນຕ້ອງກ່ຽວຂ້ອງກັບພາສີບໍ່? ຕ້ອງໄດ້ກວດເລື່ອງຂອງພາສີຫຍັງຕ່າງໆບໍ່? ເພາະວ່າພະນັກງານປະຈຳດ່ານເຂົາອະນຸຍາດໃຫ້ຜ່ານ ເນື່ອງຈາກວ່າເປັນເລື່ອງຂອງມະນຸດສະທຳເນາະ ແລ້ວກະເປັນເລື່ອງຂອງຄວາມເຫັນອົກເຫັນໃຈ, ແຕ່ວ່າເຈົ້າໜ້າທີ່ພາສີກໍຄືບໍ່ຍອມໃຫ້ຜ່ານ, ສຸດທ້າຍຕ້ອງຕັ້ງໂລງໄວ້ແຄມທາງ ແລ້ວກໍມີຄົນກາຍໄປກາຍມາເຫັນຢູ່ຕະຫຼອດເວລາທັງຄືນເນາະ. ນີ້ເປັນເລື່ອງອະນາດໃຈຂອງແທ້ເນາະ, ກໍຄືຖິ້ມສົບໄວ້ກາງທາງແບບນັ້ນ ທັງທີ່ມີຄົນຜ່ານໄປຜ່ານມາຕະຫຼອດເວລາ ແລະ ກໍພົບເຫັນເນາະ. ເລື່ອງນີ້ເຈົ້າໜ້າທີ່ພາສີດ່ານມຸກດາຫານກໍຄືຄ່ອນຂ້າງຈະດຳໄປໜ້ອຍໜຶ່ງເນາະ, ເຂົ້າໃຈເລື່ອງຂອງໂມງການ ເລື່ອງຂອງໂມງ ລັດຖະການຫຍັງຕ່າງໆ, ແຕ່ວ່າເລື່ອງມະນຸດສະທຳກໍເປັນສິ່ງທີ່ມັນໜ້າຈະຜ່ອນຜັນກັນໄດ້ ຢູ່ທີ່ດຸນພິນິດຂອງເຈົ້າໜ້າທີ່ ຫຼືວ່າເຈົ້າພະນັກງານນັ້ນລະເນາະ. ເລື່ອງແບບນີ້ບໍ່ຖືກກັບຄອບຄົວໃຜກະບໍ່ມີທາງເຂົ້າໃຈຄວາມຮູ້ສຶກຂອງຜູ້ສູນເສຍ ແລະກະຕ້ອງມານັ່ງເຝົ້າສົບຢູ່ຂ້າງທາງແບບອະເນດອະນາດໃຈເນາະ. ຄົນທີ່ວ່າເປັນຜູ້ເສຍຊີວິດໃນຄັ້ງນີ້ເປັນຄົນເມືອງດຽວກັບຊາວລາວທີ່ວ່າເສຍຊີວິດກ່ອນໜ້ານີ້ ທີ່ວ່າເສຍຊີວິດຢູ່ເທິງລົດເມ ແລະກະມີເດັກນ້ອຍມານຳຜູ້ໜຶ່ງອາຍຸ 5 ປີ. ອັນນີ້ກະຄືຄົນເມືອງຈຳພອນຄືກັນ ຂອງແຂວງສະຫວັນນະເຂດ. ເຊິ່ງວ່າຂ່າວນັ້ນກໍຄືເກີດຂຶ້ນໃນຊ່ວງທີ່ຜ່ານມາ ກໍເປັນຄົນເມືອງຈຳພອນ ແລະຜູ້ທີ່ວ່າເສຍຊີວິດນີ້ກໍເປັນຄົນເມືອງຈຳພອນຂອງແຂວງສະຫວັນນະເຂດ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດດ້ວຍເນາະ. ເຫດການນີ້ກໍຜ່ານໄປດ້ວຍດີ ກໍຄືກັບໄປຮອດບ້ານຮອດຊ່ອງແລ້ວ. ບາດນີ້ເຮົາຈະມາອັບເດດເລື່ອງຂອງຄວາມຄືບໜ້າ ເລື່ອງຂອງເຫດການປະຊາຊົນລາວຕິດຢູ່ໃນຖ້ຳເປັນເວລາຫຼາຍວັນທີ່ເມືອງລ່ອງແຈ້ງຂອງແຂວງໄຊສົມບູນ ເພາະວ່າຕອນນີ້ຖືວ່າເປັນຂ່າວໜ້າໜຶ່ງທີ່ມາແຮງ ທັງຝັ່ງລາວ ແລະກໍຝັ່ງໄທນຳສະເໜີຂ່າວນີ້ຄ່ອນຂ້າງທີ່ຈະຫຼາຍ. ກໍຄືຈະອັບເດດຂ່າວໆໜ້ອຍໜຶ່ງ ກໍຄືຄົນທີ່ວ່າເຂົ້າໄປໃນຖ້ຳນັ້ນທັງໝົດແມ່ນ 10 ຄົນເນາະ ແຕ່ວ່າອອກມາໄດ້ສາມຄົນກ່ອນໜ້ານັ້ນ ແລະກໍປອດໄພ ທີ່ເຫຼືອເຈັດຄົນແມ່ນຕິດຢູ່ດ້ານໃນເນາະ ເປັນເພດຊາຍທັງໝົດ ແລະກະຫົກຄົນເປັນໄວລຸ້ນ ແລະກະໜຶ່ງຄົນເປັນໄວກາງຄົນ. ຄືຕອນນີ້ຜ່ານໄປແລ້ວປະມານ 5 ວັນ ແຕ່ວ່າຍັງບໍ່ມີວີ່ແວວສັນຍານຂອງຄົນທີ່ວ່າຢູ່ດ້ານໃນ. ຊາວບ້ານ ແລະກະເຈົ້າໜ້າທີ່ດ້ານນອກໄດ້ເລັ່ງໃຫ້ການຊ່ວຍເຫຼືອຢ່າງຮີບດ່ວນ ແຕ່ວ່າເຮັດໄດ້ພຽງກໍຄືເອົາເຄື່ອງສູບນ້ຳທີ່ວ່າຫາໄດ້ແຖວນັ້ນ ໄປຊ່ວຍລະບາຍນ້ຳທີ່ປາກຖ້ຳອອກກ່ອນ ເຊິ່ງວ່າມັນບໍ່ພຽງພໍ. ການຊ່ວຍເຫຼືອເປັນໄປຢ່າງທຸລັກທຸເລ ເນື່ອງຈາກວ່າສະຖານທີ່ບໍ່ເອື້ອອຳນວຍ ແລະກະປາກຖ້ຳກໍແຄບເກີນໄປ ແລະແຄບແຮງໃນການທີ່ຈະເຂົ້າ ຫຼືວ່າອອກ ແລະກະມີໂອກາດສູງທີ່ຈະຂາດອາກາດຫາຍໃຈ ຫາກວ່າບໍ່ແມ່ນຜູ້ຊ່ຽວຊານ ຫຼືວ່າຄົນທີ່ມີຄວາມຄຸ້ນເຄີຍກັບການເຂົ້າ ຫຼືວ່າອອກຈາກຖ້ຳດັ່ງກ່າວ. ມາເຖິງປັດຈຸບັນ ທາງການຂອງ ສປປ ລາວ ໄດ້ຍື່ນໜັງສືເພື່ອຂໍຄວາມຊ່ວຍເຫຼືອຈາກປະເທດເພື່ອນບ້ານຢ່າງປະເທດໄທ ແລະອາດຈະມີຈີນນຳດ້ວຍ ເພື່ອຂໍທີມສະໜັບສະໜູນ ແລະກະເປັນບຸກຄະລາກອນທີ່ມີຄວາມຊຳນານ ແລະກະຊ່ຽວຊານສະເພາະດ້ານ ເພື່ອເຂົ້າມາສົມທົບກັບທີມກູ້ຊີບຂອງ ສປປ ລາວ ເຊິ່ງລວມທັງອຸປະກອນຕ່າງໆທີ່ວ່າກ່ຽວຂ້ອງກັບການຊ່ວຍເຫຼືອ. ເນື່ອງຈາກວ່າປະເທດໄທເປັນປະເທດທີ່ມີປະສົບການດ້ານການຊ່ວຍເຫຼືອຄົນຕິດຖ້ຳມາແລ້ວ ຕອນ 13 ໝູ່ປ່າຕິດຖ້ຳຫຼວງຂຸນນ້ຳນາງນອນ ທີ່ອຳເພີແມ່ສາຍ ຈັງຫວັດຊຽງລາຍ ເມື່ອວັນທີ 23 ມິຖຸນາ 2018 ເຊິ່ງຕອນນັ້ນຕິດຢູ່ນານເຖິງ 17 ວັນ ແຕ່ວ່າທັງ 13 ຄົນກໍຄືລອດຊີວິດທັງໝົດເນາະ. ເຊິ່ງວ່າເຈົ້າໜ້າທີ່ຫຼາຍທ່ານໃນຕອນນັ້ນກໍໄດ້ປະສົບການໃນເລື່ອງຂອງການຊ່ວຍຄົນໃນສະຖານທີ່ຈິງ. ຖ້າໄດ້ທີມນັ້ນຂອງໄທເນາະມາຊ່ວຍທີ່ ສປປ ລາວ ຄົງຈະຊ່ວຍໄດ້ໄວຂຶ້ນເນາະ ເພາະວ່າເຂົາເຈົ້າມີປະສົບການເນາະ. ຄືຕອນນີ້ລໍຖ້າປາຕິຫານ ຖ້າອາກາດດ້ານໃນເນາະ ມັນພຽງພໍທີ່ຈະຫາຍໃຈໄດ້ ກໍຄືທຸກຄົນໜ້າຈະຍັງມີຊີວິດຢູ່ເນາະ. ຕ້ອງໄດ້ເລັ່ງ ເພາະວ່າທຸກວິນາທີກໍຄືເປັນວິນາທີຕາຍເນາະ ກໍຄືມັນຕ້ອງໄດ້ເລັ່ງເນາະ. ເປັນກຳລັງໃຈໃຫ້ເຈົ້າໜ້າທີ່ທຸກຄົນທີ່ວ່າເຂົ້າໄປປະຕິບັດງານ ຂໍໃຫ້ທຸກຄົນປອດໄພເນາະ. ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງນີ້ ເຮົາຈະມາອັບເດດເພີ່ມເຕີມໃຫ້ທ່ານໄດ້ຊາບຕື່ມນຳກັນພາຍຫຼັງເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. พี่น้องทางฝั่งลาวนะครับ ที่ เอกสารมาแล้วครับ อ๋อ เอกสารมาแล้วครับ เก่งอยู่ไหนอะ ตอนนี้เอกสารมาถึงเรียบร้อยนะครับ โอเคครับ ตอนนี้พัดลมเป่าอากาศเดินทางมาถึงที่เรียบร้อยนะครับ นี่ครับ กี่เครื่องครับ หนึ่ง เครื่องเป่าอากาศ สุดยอดจริงๆ กี่เครื่องเนี่ย ห้าเครื่องนะครับ พอแล้ว ห้าเครื่องใช่ไหม เมื่อคืน เก่งพี่เก่ง เดี๋ยวส้มกำลังมา อ๋อ โอเค ตอนนี้เอกสารอะไรก็มาครบเรียบร้อย ไม่ พิซซ่าแบ่งออกเป็นแต่ละทีมก็ได้ แล้วค่อยมาไอ้นี้รวมกัน เอาไปเช็คแต่ละทีมอะ ว่าชื่อมันตกหล่นไหมหรือว่ายังไง สวัสดีครับ สวัสดีนะครับ สวัสดีทุกท่านนะครับ ไม่ มันรวมไม่ได้พี่ เดี๋ยวไปถือใครถือมันน่ะ สวัสดีครับ สวัสดี 50 กว่าท่านนะครับ ອນນີ້ຮ້ອນນະຄັບ ຮ້ອນ ຮ້ອນແບບຮ້ອນມາກໆ ນະຄັບ ທີ່ບ້ານເຮົາ. ຂອບໃຈເດີ ຂອບໃຈ ຂອບໃຈພີ່ນ້ອງທາງ ສປປ ລາວ ຄັບ ທີ່ມາໃຫ້ກຳລັງໃຈນະຄັບ. ຕອນນີ້ເຮົາກໍກຳລັງເຊັກເອກະສານນະຄັບ ລາຍບຸກຄົນນະຄັບ ເພື່ອທີ່ຈະໄມ່ໄດ້ຕົກຫຼົ່ນນະຄັບ ເພື່ອຂ້າມໄປປະຕິບັດງານໃນຄັ້ງນີ້ນະຄັບ. ອໍ ໄດ້ຄັບ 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 ແນວນອນນະຄັບ. ດຽວເອົາເຄື່ອງໃໝ່ໄດ້ໄໝຄັບ? ເອົາ ອໍ ໂອເຄຄັບ ໂອເຄຄັບ ໜຶ່ງ ສອງ ສາມ ຮຽບຮ້ອຍຄັບ ຄັບ. ອັນນີ້ກໍຈະເປັນເຄື່ອງເປົ່າລົມນະຄັບ ເປົ່າອາກາດ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.